ລົດໄຂມັນຮ່າງກາຍໄດ້ງ່າຍໆ ພຽງແຕ່ເຮັດສິ່ງນີ້. ຮ່າງກາຍຂອງຄົນເຮົາໃຊ້ພະລັງງານຈາກສອງແຫຼ່ງ, ແຫຼ່ງທີໜຶ່ງຄືໄຂມັນ, ແຫຼ່ງທີສອງຄືນ້ຳຕານ. ຖ້າຮ່າງກາຍຂອງເຮົາມີນ້ຳຕານຢູ່, ຮ່າງກາຍກໍຈະດຶງເອົານ້ຳຕານມາໃຊ້ກ່ອນ, ເພາະມັນຈະງ່າຍ ແລະ ໄວ. ມາສຳຫຼວດເບິ່ງກ່ອນວ່າໃນຮ່າງກາຍຂອງເຮົາມີນ້ຳຕານຢູ່ຫຼືບໍ່. ຖ້າຮ່າງກາຍມີນ້ຳຕານ, ນ້ຳຕານກໍຈະຖືກສົ່ງໄປອະໄວຍະວະຕ່າງໆຂອງຮ່າງກາຍ. ຖ້າບໍ່ມີນ້ຳຕານ, ຈະໄປທີ່ຕັບ ແລະ ກ້າມເນື້ອ ເພື່ອດຶງໄກໂຄເຈນອອກມາໃຊ້ເປັນພະລັງງານ. ເມື່ອດຶງຈາກຕັບ ແລະ ກ້າມເນື້ອອອກມາໝົດແລ້ວ, ຮ່າງກາຍຈະດຶງເອົາໄຂມັນມາໃຊ້. ວິທີຄື ໜຶ່ງ ງົດແປ້ງ ແລະ ນ້ຳຕານ ເພື່ອໃຫ້ຮ່າງກາຍດຶງເອົາໄຂມັນມາໃຊ້ເປັນພະລັງງານ. ຫຼື ຖ້າຈະກິນ, ໃຫ້ກິນໄຟເບີກ່ອນ, ຕາມດ້ວຍໂປຣຕີນ ແລະ ໄຂມັນດີ ແລະ ສຸດທ້າຍຈຶ່ງກິນແປ້ງ ເພື່ອບໍ່ໃຫ້ນ້ຳຕານຂຶ້ນສູງ. ວິທີທີສອງຄືການເຮັດ IF. ພຽງເທົ່ານີ້ແລ້ວ, ທ່ານກໍສາມາດດຶງເອົາໄຂມັນມາໃຊ້ເປັນພະລັງງານໄດ້ແລ້ວ. ຢ່າລືມກົດເຊບຄລິບນີ້ໄວ້ ແລະ ຢ່າລືມເອົາໄປລອງເຮັດກັນເບິ່ງເດີ້.